ມາເປົ່າ. ສະບາຍດີ ແລະ ສະຫວັດດີຕອນສວຍເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ເນາະ ລົມພັດເຢັນໂວຍໆແຕ່ເຊົ້າພີ່ນ້ອງເອີຍ, ລົມໜາວມາອີກແລ້ວ. ສອງສາມມື້ມານີ້ລົມແຮງໆເນາະ, ໜາກະເລີ່ມຊິແຕກແລ້ວພີ່ນ້ອງເອີຍ. ມື້ນີ້ກະຖືວ່າເປັນມື້ທີ່ດີສຳລັບໂຕກຽວອີກແລ້ວເນາະພີ່ນ້ອງ. ພໍດີພີ່ FC ທາງຝັ່ງໄທເນາະ ເພິ່ນຢາກໃຫ້ສາວສຸກນະ ຍ້ອນຫຼັງວັນເກີດໃຫ້ໂຕກຽວ ເພິ່ນວ່າເນາະ. ພໍດີເພິ່ນນະຕິດຕໍ່ຫາສາວສຸກບໍ່ໄດ້ ໃນຊ່ວງທີ່ໂທລະສັບສາວສຸກພັງເນາະພີ່ນ້ອງ, ພັງເປັນເດືອນກວ່າເລີຍເນາະ. ແລ້ວບາດນີ້ເພິ່ນໄປຄອມເມັນບອກສາວສຸກ ຢູ່ໃຕ້ຄອມເມັນ ເພິ່ນວ່າໄດ້ໂອນເງິນຊ່ອຍຄ່າສ້ອມໂທລະສັບຈຳນວນ 2,000 ບາດເນາະພີ່ນ້ອງ. ສາວສຸກກໍຂໍກາບຂອບຄຸນ ຂອບຄຸນພີ່ FC ໃຈດີຫຼາຍໆເດີ ທີ່ຊ່ວຍຄ່າສ້ອມໂທລະສັບເນາະ. ພໍດີສາວສຸກຕົກລົງເກັບເງິນໄດ້ ສາວສຸກກໍຝາກເອື້ອຍໝີເມືອສ້ອມຢູ່ຝັ່ງໄທ ແລ້ວເອື້ອຍໝີກໍເອົາມາໃຫ້ເນາະພີ່ນ້ອງ. ສາວສຸກກໍບໍ່ຄິດວ່າຄ່າສ້ອມໂທລະສັບຊິແພງຂະໜາດນີ້ພີ່ນ້ອງເອີຍ. ທີແລກໃຫ້ເອື້ອຍນາງໄປຖາມໃຫ້ນະ 13,000 ເນາະ, ແລ້ວພໍດີຕອນນັ້ນເຄື່ອງເພິ່ນນະເບິດ ເຮົາກໍເລີຍວ່າບໍ່ໄດ້ສ້ອມພີ່ນ້ອງເອີຍ. ບາດແລ້ວຕໍ່ມາເພິ່ນວ່າເຄື່ອງມາເນາະ, ແລ້ວເອື້ອຍນາງໄປອີກຮອບໜຶ່ງ ເພິ່ນວ່າຊ່ວງນີ້ມີໂປ ເພິ່ນວ່າຫຼຸດລາຄາພິເສດໃຫ້ຢູ່ທີ່ 8,500 ບາດເນາະພີ່ນ້ອງ. ສາວສຸກກໍເລີຍຕັດສິນໃຈສ້ອມເລີຍ ເພາະວ່າຫຼຸດລົງມາຈາກ 13,000 ເນາະ ກະໄຄແດ່ພີ່ນ້ອງ 8,500. ສາວສຸກກະຢາກສ້ອມເອົາເຄື່ອງເກົ່າເພື່ອມາຖ່າຍທຳຄລິບໃຫ້ພີ່ນ້ອງ FC ໄດ້ຊົມອີກເນາະ. ດີໃຈຫຼາຍໆພີ່ນ້ອງເອີຍ ໂທລະສັບກັບມາໄດ້ແລ້ວເນາະ. ຂໍໃຫ້ພີ່ FC ເຮັງໆລວຍໆຂຶ້ນກວ່າເກົ່າເດີເນາະ ທີ່ຊ່ວຍຄ່າສ້ອມໂທລະສັບສາວສຸກເນາະ. ແລ້ວກະມື້ວານນີ້ເນາະພີ່ນ້ອງ ເພິ່ນຕິດຕໍ່ມາວ່າ ຢາກໃຫ້ສາວສຸກນັ້ນຍ້ອນຫຼັງວັນເກີດໃຫ້ໂຕກຽວ. ພໍດີເພິ່ນຕິດຕໍ່ມາຕອນສາຍໆແລ້ວ ສາວສຸກກໍເຂົ້າຕະຫຼາດເລີຍມື້ວານນີ້ພີ່ນ້ອງ. ມາຮອດພັດໂຕກຽວກັບນ້ອງນ້ອຍພັດຄາຖ່າຍຄລິບປາເຜົາພີ່ນ້ອງ ກໍເລີຍວ່າບໍ່ໄດ້ຈັດມື້ວານນີ້ແລ້ວ ມາຈັດຕອນສາຍມື້ນີ້ກໍໄດ້ເນາະພີ່ນ້ອງ. ໂຕກຽວກໍຍັງບໍ່ໄດ້ຮູ້ເດີພີ່ນ້ອງ, ອັນນີ້ຫັ້ນນັດກັນມາແບບວ່າມາກິນເຂົ້າຖ່າຍຄລິບຕອນສວຍຊື່ໆວ່າຊັ້ນ. ສາວສຸກກໍຊື້ເຄ້ກມາ ແລ້ວກໍຊື້ອາຫານມາກຽມສະຫຼອງ. ບໍ່ລໍຊ້າເດີພີ່ນ້ອງ, ບາດນີ້ເຮົາກະຊິມາທຳການໄຕ້ທຽນໃຫ້ໂຕກຽວເພິ່ນເປົ່າເຄ້ກເລີຍດີກວ່າເນາະ. ເອົ້າ ລົມແຮງ ຊິໄດ້ບໍ່ພີ່ນ້ອງ? ມີລົມ. ອັນນີ້ພໍແຕ່ເຮົາໄຕ້ທຽນ ຮູ້ສຶກວ່າລົມມາໂລດເນາະ. ຖ້າວ່າໃຜຢາກໃຫ້ລົມມາ ດຽວເອົາທຽນມາໄຕ້ເດີພີ່ນ້ອງ, ໄຕ້ແລ້ວລົມມັກມາ. ນີ້ ຮຽບຮ້ອຍພີ່ນ້ອງ. Happy birthday to you. ວ້າວ ພີ່ນ້ອງ. Happy birthday to you. Happy birthday, happy birthday, happy birthday to you. ວ້າວ ພີ່ນ້ອງ ບໍ່ຄິດເລີຍວ່າຊິມີເຊີໄພ ເພາະວ່າຜ່ານວັນເກີດມາດົນແລ້ວ ເຄິ່ງເດືອນ ເລີຍເຄິ່ງເດືອນມານິດໆແລ້ວເນາະ. ບໍ່ຄິດວ່າຊິໄດ້ເປົ່າເຄ້ກວັນເກີດອີກພີ່ນ້ອງ. ອ້າວ ວັນເກີດປີນີ້ກໍໃຫ້ໂຕກຽວຢູ່ດີມີແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ, ການເງິນການງານລາບລື່ນ ນຶກຄິດສິ່ງໃດໃຫ້ສຸກສົມຫວັງທຸກປະການເດີ. ອ້າວ ສາທຸ ວັນເກີດຍ້ອນຫຼັງ ວັນເກີດໂຕກຽວ ພີ່ນ້ອງ. ອັນອ້າຍເພິ່ນເຮັດວັນເກີດໃຫ້ໂຕກຽວ ກໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ, ມີແລ້ວມີອີກ ລວຍແລ້ວລວຍອີກເດີ, ເງິນຄຳກໍໃຫ້ໄຫຼມາຄືແມ່ນ້ຳຂຶມ ໄຫຼຕື້ນຄືແມ່ນ້ຳຂອງ ເຕັມກະເປົາແໜ້ນອັ່ງເດີ. ສາທຸ ໂຕກຽວໃຫ້ມີແຕ່ຄວາມສຸກຄວາມຈະເລີນເດີ ແຕ່ນີ້ຕໍ່ໄປເດີ ໃຫ້ຢູ່ດີມີແຮງ. ອ້າວ ໂຕກຽວ ສາທຸ ຈັບອອກເປົ່າເລີຍ. ເຮັດວັນເກີດອັນໂຕກຽວ ແລ້ວກໍເດີນທາງໄປໃສກໍ ວ້າວ ພີ່ນ້ອງ ຂວັນຍືນເດີ. ແມ່ຈະເບິ່ງອີກນີ້. ວ້າວ ພີ່ນ້ອງ ວ້າວ ສ່ຳຖືກເລກພີ່ນ້ອງ. ໂອ້ຍ ຖືກເລກແຮງບໍ່ທໍ່ ເລກທ້າຍສາມຕົວເລີຍເນາະ. ສາທຸ ເຮັງໆລວຍໆ ຂໍຂອບບຸນຂອບຄຸນພີ່ FC ຫຼາຍໆເດີພີ່ນ້ອງ. ຕື່ນເຕັ້ນແລ້ວກໍດີໃຈ ໂຕກຽວບໍ່ໄດ້ຮູ້ເລີຍນີ້ພີ່ນ້ອງ. ສາວສຸກຊວນມາກິນເຂົ້າຊື່ໆເນາະ ແລ້ວກໍບໍ່ຄິດວ່າຊິມີການເຊີໄພຍ້ອນຫຼັງ ເພາະວ່າຜ່ານມາ 17 ແມ່ນ 18 ວັນແລ້ວເນາະ 10 ກວ່າມື້ແລ້ວ. ແມ່ນ ແລ້ວກໍມີຂອງອັນຂວັນອີກໄດ໋ພີ່ນ້ອງ 5,000 ບາດ ທີ່ພີ່ FC ເພິ່ນໃຫ້ເຊີໄພວັນເກີດໂຕກຽວ ເພິ່ນວ່າໃຫ້ໃສ່ອັນໃຕ້ເຄ້ກເດີ ເພິ່ນວ່າ. ສ່ຳຖືກເລກທ້າຍສອງຕົວສອງໃບ ແລ້ວກໍມາອີກ 1,000 ບາດ 5,000 ແມ່ນ ກວ່າອີກ ກວ່າຖືກເລກອັນທ້າຍສອງໂຕອີກ. ແມ່ນ ໜຶ່ງ ສອງ ສາມ ສີ່ 5,000 ບາດ ໄດ້ 5,000 ບາດເລີຍພີ່ນ້ອງ. ປາດໂທ້ ເຈ້ຈຽວໂຊກດີຂະໜາດເລີຍ. ຂໍຂອບຄຸນ ຂອບຄຸນຫຼາຍໆເດີ ຂໍໃຫ້ພີ່ FC ທີ່ເພິ່ນໃຫ້ຂອງຂວັນວັນເກີດນ້ອຍ ເພິ່ນເຮັງໆ ລວຍໆ ສຸຂະພາບຮ່າງກາຍແຂງແຮງເດີ. ຂອບຄຸນ ຂອບຄຸນຫຼາຍໆ ດີໃຈແຮງພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆ ເປັນພີ່ FC ອັນຕົວຍົງ ແມ່ນ ແລ້ວກະເປັນພີ່ FC ທີ່ຈັດວັນເກີດໃຫ້ເຮົາສາມຄົນ ທຸກປີ ທຸກໆປີເລີຍ. ໂອ້ຍ ເພິ່ນຫາ ປີທີ່ແລ້ວນີ້ເພິ່ນກໍໃຫ້ ໃຈດີຂະໜາດເລີຍເນາະ. ຂອບຄຸນ ຂອບຄຸນຫຼາຍໆເດີ. ປີທີ່ແລ້ວນີ້ກໍເນາະ ເພິ່ນກໍເຊີໄພ ແມ່ນ ເພາະແຕ່ວ່າເພິ່ນຕິດຕໍ່ເຮົາບໍ່ໄດ້ ຊ່ວງໂທລະສັບເຮົາເພເດ້ແມ່. ໂອ້ ທີ່ຈິງເພິ່ນອັນຊິໃຫ້ຈັດອັນໃຫ້ຕັ້ງແຕ່ເຖິງມື້ວັນເກີດພຸ້ນແຫຼະ. ເພິ່ນວ່າອັນເບິ່ງຄລິບມາ ອັນເຫັນບໍ່ມີອັນຄົນຈັດວັນເກີດໃຫ້ໂຕກຽວນະພີ່ນ້ອງ. ສາວສຸກກະເນາະ ຍຸ່ງໆ ຊຸນລະມຸນຊ່ວງນັ້ນເນາະ ກໍໄປວຽກທ່າແຂກແດ່ ກໍບໍ່ໄດ້ຈັດວັນເກີດໃຫ້ໂຕກຽວ. ເພິ່ນວ່າສົງສານເດ້ ເພິ່ນວ່າ ເອົາມາຈັດຍ້ອນຫຼັງໃຫ້ເນາະ ຕິດຕໍ່ສາວສຸກບໍ່ໄດ້. ໂດຍ ຂອບຄຸນຫຼາຍໆເດີ ໂດຍ ດີໃຈແຮງພີ່ນ້ອງເອີຍ. ເພິ່ນບໍ່ລືມເລີຍ ເພິ່ນຈື່ໄດ້ເບິດເລີຍ. ຕອນວັນເກີດນ້ອງນ້ອຍເພິ່ນກໍຈັດໃຫ້ແລ້ວ. ວັນເກີດນ້ອງນ້ອຍເພິ່ນກໍໄດ້ອັນແບບນີ້ເລີຍພີ່ນ້ອງ ເຊີໄພຂະໜາດເລີຍ. ແມ່ນ ເຄ້ກກໍງາມຂະໜາດເລີຍພີ່ນ້ອງ. ໄປ ບັດນີ້ເຮົາກໍຊິພາກັນມາກິນເຂົ້າສວຍເລີຍເນາະພີ່ນ້ອງ. ມາເບິ່ງນຳກັນ ສາວສຸກໄດ້ເມນູຫຍັງມາມື້ນີ້. ຂອງທີ່ເຮົາມາສະຫຼອງວັນເກີດມື້ນີ້ກໍມີຫອຍແຄງສົດໆ ພີ່ນ້ອງ. ໜ່ວຍໃຫຍ່ຂະໜາດເລີຍພີ່ນ້ອງ ຄັກຂະໜາດ. ແລ້ວກໍມີກຸ້ງກຸລາເນາະພີ່ນ້ອງ ສົດໆເລີຍ ແບບ ຄ້າຍໆທີ່ເຮົາກິນນັ້ນເນາະ ແມ່ນບໍ່? ຄືໆກັນເນາະ. ແຊບແທ້ເລີຍກຸ້ງອັນນີ້ນະ ມັນໂຕແດງແບບ ແມ່ນ ມັນສົດຫັ້ນນະພີ່ນ້ອງ ມັນຫວານແຮງ ສົດໆ ພີ່ນ້ອງເອີຍ. ຫອຍແຄງແມ່ນມາເດີ ຊື້ມາສົດໆ ແລ້ວເຮົາກໍແຊ່ຊ່ອງຟຣີດອີກ ເພິ່ນກໍສົດ ແບບນີ້ຄືເກົ່າ ເວລາກິນເຂົ້າ ແກະໃຫ້ແມ່ວ່າ ເອົາແກະໄວ້ທາງນີ້. ໃຫ້ເປັນແບບນີ້ບ້າງ ລອງເບິ່ງດູວ່າສົດຄັກຢູ່ບໍ່. ແຕ່ວ່າຕອນຊື້ເຫັນເພິ່ນນັ້ນຄືວ່າສົດໆເດ້ພີ່ນ້ອງເອີຍ ເພິ່ນໄຕ່ ເນື້ອໃສໆ ເດ້ງໆ. ເອົາແມ່ ພີ່ນ້ອງ ມາເດີ ມາສະຫຼອງວັນເກີດໂຕກຽວຍ້ອນຫຼັງນຳກັນເນາະ. ທີແລກວ່າຊວນເພິ່ນມາກິນເຂົ້າສວຍຊື່ໆ ບໍ່ໄດ້ຮູ້ວ່າ ແມ່ນ ເປົ່າເຄັກເປົ່າເຄິກອີ່ຫຍັງເດ້ພີ່ນ້ອງເອີຍ. ບໍ່ໄດ້ຄິດເລີຍເດ້ນີ້ຫາ. ສາວສຸກມາກ່ອນແຕ່ເຊົ້າພຸ້ນ ມາລວກກຸ້ງຖ້າ ແລ້ວໂຕກຽວນ້ອງນ້ອຍແລ້ວວຽກມານຳຫຼັງ. ເປັນເຄັກແລ້ວບໍ່ ວັນເກີດໃຜ? ວັນເກີດໃຜນ້ອງ? ເພາະວ່າມັນເລີຍມາດົນເນາະ ຊິວ່າວັນເກີດນ້ອງນ້ອຍກໍບໍ່ແມ່ນ ຊິວ່າວັນເກີດສາວສຸກກໍບໍ່ແມ່ນພີ່ນ້ອງ. ວັນເກີດແມ່ຫວາບໍ່? ວັນເກີດແມ່ຫວາພັດກໍບໍ່ແມ່ນອີກ ມັນຫ່າງໄປໄກພຸ້ນນະ. ວັນເກີດເທື່ອໃດໄດ້ກິນແນວແຊບຕະຫຼອດເລີຍພີ່ນ້ອງເອີຍ. ແມ່ນ ຮູ້ສຶກຊາບຊຶ້ງນ້ຳໃຈນຳພີ່ນ້ອງ FC ທາງຝັ່ງໄທ ທີ່ວ່າເພິ່ນບໍ່ລືມວັນເກີດຫັ້ນນະພີ່ນ້ອງ. ແມ່ນ ເພິ່ນຈື່ ບາງເທື່ອສາວສຸກເອງຍັງຫຼົງພີ່ນ້ອງ ແບບບໍ່ຈື່ຫັ້ນນະ ຄືວັນເກີດນ້ອງນ້ອຍຫັ້ນນະ. ຈັກແລ້ວບໍ່ຈື່ ວັນທີ 9 ເລີຍວ່າເຂົາເກີດທີ 9. ສາວສຸກເຄີຍຫຼົງຢ່າງແຮງເລີຍ ຄິດວ່ານ້ອງນ້ອຍເກີດວັນທີ 9 ເດືອນ 9 ທີ່ແທ້ວັນທີ 19 ເດືອນ 9 ນະພີ່ນ້ອງ. ນ້ອງນ້ອຍຈົນງົງເນາະ ມື້ນະ ແບບຕາຈົນຕີເລີຍພີ່ນ້ອງ. ນ້ອງນ້ອຍວ່າ ເອົ້າ ທາງສາວສຸກກໍຈົນຄິດຊວນອອກ ອ້າວ ວ່າບໍ່ແມ່ນວ່າຊັ້ນ. ແລະຊີມບໍ່ກຸ້ງນີ້ແຊບເລີຍ. ກຸ້ງອັນນີ້ຫາຍາກພີ່ນ້ອງ ດົນໆມີເທື່ອໜຶ່ງ. ລອງຊີມເບິ່ງກຸ້ງກ່ອນເນາະ. ແກະໃຫ້ແມ່ເພິ່ນຊີມກ່ອນ. ປ້າ ເນື້ອແໜ້ນຂະໜາດເລີຍແມ່. ກຸ້ງກຸລາ. ສີມັນຄັກອີກ. ກິໂລລະ 180,000 ແຫຼະ. ຄືແພງ ມັນສົດແລ້ວມັນແພງເລີຍພີ່ນ້ອງ. ຄັນມັນສົດໆ ຄັນວ່າສອງສາມມື້ມາແລ້ວ ເພິ່ນກໍຊິລົດລາຄາລົງ. ແມ່ນໆ ລາຄາລົງ ເຊວ ເພິ່ນເຊວອອກ ເພິ່ນຊິຂາຍຖືກໆ. ສະແດງວ່າສົດແຮງອັນນີ້. ເອົາແມ່ ຊີມເບິ່ງດູ. ເນື້ອຫວານ ສົດອີ່ຫຼີ ເນື້ອເພິ່ນໃສຂະໜາດເລີຍ. ລູກເອົາເຂົ້າສະຫຼັດກັນນີ້ໃຫ້ແມ່ນີ້. ສະຫຼັດ ຕອນເຮົາເລືອກເອົານະ ເນື້ອໃສ ໆ. ເບບີຄອສຫຼືເປົ່າເນຍ? ວ່າຄັນອັນສະຫຼອງວັນເກີດໂຕກຽວມື້ວານນີ້ ຍັງໂຕກຽວຖືກຢູ່ພີ່ນ້ອງ. ຖືກເລກຢູ່ວານພີ່ນ້ອງເອີຍ. ມາວານນີ້ພັດພໍດີເຫັນໂຕກຽວອັນກຳລັງເຜົາປາໃຫຍ່ ກໍເລີຍວ່າ ໂອ້ ໄດ້ກິນເມນູປາແລ້ວ ຍັງບໍ່ໄດ້ເປົ່າແລະເຄັກ ວ່າຊິອັນສະຫຼອງຍ້ອນຫຼັງວານນີ້. ຄັນເປົ່າເຄັກວານນີ້ກໍຖືກເລກລາວແລ້ວພີ່ນ້ອງເອີຍ 99. ໂອ້ ແມງກະເບືອ ແມງກະເບືອໃນເຄັກ ຢູ່ໃນເຄັກນີ້ພີ່ນ້ອງເອີຍ. ຢູ່ຕົວໃນເຄັກເລີຍ. ນ້ອງແມ່ ຄັນເຫັນວານນີ້ກໍຊື້ເລີຍນະ ແມ່ວ່າແຮງບໍ່ໃຫ້ເອົາເລີຍ ນຳເບິ່ງດູ ແມ່ເພິ່ນຊິວ່າ. ແມ່ນ ແມ່ເວົ້າແລ້ວ ຊື້ໃຜກໍບໍ່ຊື້ຈັກຄົນ. ແມ່ວ່າບໍ່ໃຫ້ຊື້ງວດກ່ອນ ມັນອອກງວດນີ້. ເສຍດາຍເນາະ ແມງກະເບືອຢູ່ກາງເຮືອນ. ມັນເຢັນ ບໍ່ ເອົາໄປເອົາ ບໍ່ ຊິເອົາວານນີ້ແຫຼະ ລືມນັ້ນລະບໍ່ ເຄື່ອງເດີ ແມ່ວ່າເພິ່ນສ່ຽງໂຊກຕົວລະ 5 ບາດ 10 ບາດ ຄັນວ່າເຫັນຕົວເລັກຕົວກົງດີໆເນາະ ບາງເທື່ອເພິ່ນຢາກໃຫ້ ເພາະວ່າເຮົາເຄີຍເຫັນ ເຮົາເຄີຍຊື້ໃນໃຈນະພີ່ນ້ອງ ແບບວ່າເຄີຍເດົາໃນໃຈ ບາງເທື່ອເພິ່ນກໍໃຫ້ໂຊກເຮົາອີ່ຫຼີ ເຮົາເອົາບໍ່ເປັນ ບໍ່ເອົາ ບໍ່ໄດ້ກໍຢ່າ ເຮັດໄດ້ ມັນບໍ່ໄດ້ ແຕ່ວ່າເນາະ ເວົ້າແລ້ວກໍສາວສຸກຊື້ເຄ້ກແລ້ວ ເລືອກແຄ່ເລືອກວ່າມາເອົາຕົວນີ້ແມ່ນກະເບືອມື້ວານນີ້ ຢາກໄດ້ເກີດໃຫ້ນີ້ກໍຂໍໃຫ້ຖືກເລກເຮັງໆລວຍໆເດີ ມື້ໜ້າມື້ໃນກໍຂໍໃຫ້ຖືກ 6 ລ້ານ ບໍ່ຖືກ 2 ລ້ານ ສາທຸເນາະ ແມ່ວ່າ ໃຫ້ເພິ່ນເຮັງໆລວຍໆ ແມ່ວ່າຄືຊິເຮັດຕ້ອງຝາກໃຫ້ແມ່ວ່າໂລດຈັກໝື່ນສອງໝື່ນ ໄດ້ແລ້ວ ຂໍໃຫ້ພີ່ FC ເພິ່ນເຮັງຖືກລາງວັນທີ 1 ເນາະ ເພິ່ນເຄີຍເວົ້າໃດ ຕອນເຮົາຂາຍລອດຕະລີ ເພິ່ນອຸດໜູນລອດຕະລີເຮົາຕະຫຼອດເນາະ ພີ່ FC ອັນເພິ່ນວ່າ ຖ້າຖືກ 6 ລ້ານບາດ ຈະໃຫ້ສາວສຸກເລີຍ 1 ລ້ານບາດ ວ່າຊັ້ນ ໂອ້ຍ ພີ່ນ້ອງ ສາທຸ ໃຫ້ບຸນຮອດເນາະ ໂອ້ ອອກມາງວດໃດມີໂລດເນາະ ໂສມໜ້າຜູ້ໂຊກດີ ລາງວັນທີ 1 ຫັ້ນນະ ບາງເທື່ອໄດ້ຮອດ 30 ລ້ານບາດ ເຂົາເພິ່ນຖືກລາງວັນທີ 4 ຫັ້ນນະພີ່ນ້ອງ ກັບຂ້າວປາໂອຫັ້ນນະ ເອີເນາະ ໄດ້ 1,080,000 ບາດ ປ້າ ໄດ້ຈັກໃບ? 27 ໃບ ໃຊ້ແບບອັນນັ້ນ ອັນເຮົາເຫັນນັ້ນ ບາງຄົນເພິ່ນມັກຫວຍໂຕນັ້ນ ເພິ່ນຊິຊື້ແຕ່ຫວຍໂຕນັ້ນເນາະ ຫຼາຍໃບອີ່ຫຼີເນາະ ເພິ່ນໄປໄດ້ເລກເດັດມາຢູ່ວັດໃດ ທີ່ເພິ່ນໄປຂໍ ເພິ່ນຖ່າຍລົງເນາະ ນ້ອງຕຸກຫຽບບໍ່ຮູ້ວ່າວັດໃດ ເພິ່ນຖ່າຍລົງຢູ່ໃດ ເລກເພິ່ນເອົາລົງຫາ ວັດເຈດີບໍ? ບໍ່ຮູ້ ວັດເຈດີຫຼັກ ສອງໂຕພໍແລ້ວ ມັນແພງເນາະ ນົວເນາະ ເນື້ອກຸ້ງອັນນີ້ເນາະ ນົວແຊບ ແມ່ວ່າກິນສອງໂຕພໍ ເພິ່ນວ່າອາຫານທະເລ ອາຫານທະເລມີວິຕາມິນສູງ ວິຕາມິນຫຼາຍເພິ່ນວ່າ ກິນສອງໂຕພໍແລ້ວ ອຸ່ນຫົວປາ ກິນອຸ່ນຫົວປາ ກິນປາ ຄິດວ່າຊິອອກເລກປາເນາະ ກິນປາໃຫຍ່ ບໍ່ໄດ້ເລກຫົວໜ້າ ເອົາຫາໜ້າ ມື້ງວດອັນ 16 ພີ່ນ້ອງ FC ພາກັນໂຊກພາກັນເຮັງຢູ່ບໍ່ພີ່ນ້ອງ? ຖືກລາງວັນຢູ່ບໍ່ເນາະ? ແມ່ນວ່າເຮົາບໍ່ໄດ້ຂາຍ ເຮົາກໍບໍ່ຮູ້ເລີຍ ພີ່ FC ຖືກ ບໍ່ຖືກ ແຊບ ຫົວແຄງສົດໆເລີຍ ໃໝ່ໆ ນົວ ຫົວໃຫຍ່ໆ ແກະໃຫ້ແມ່ເລີຍ. ບາງຄົນກໍມັກໜ່ວຍໃຫຍ່ ບາງຄົນກໍມັກໜ່ວຍນ້ອຍເນາະ. ຄັນເອົາມາເຖິງມັນຊິເນົ່າ ສອງຂ້າງ ສົດໆຢູ່ ເຫັນເພິ່ນອັນໃສ່ຢູ່ໃດ໋. ຊື້ມາແລ້ວລວກໂລດ. ແມ່ນໆ ລວກໄວ້ເລີຍ. ເອົາໄວ້ອຸ່ນອີກ. ອຸ່ນແລ້ວລະ ມັນກໍບໍ່ສຸກ. ສຽງມັນກະທັນຫຼົ່ນພີ່ນ້ອງ ມັນສະເດີດເທື່ອໃດກະ. ໝາກກະທັນຕົ້ນນີ້ແຊບເດ້ແມ່ເອີຍ. ໝາກກະທັນຕົກມັນແຫ້ງ ໝາກສົມມໍ ໝາກສົມມໍແຫ້ງໜ່ວຍໃຫຍ່. ຄິດວ່າຜີຫຼອກພຸ້ນແຫຼະພີ່ນ້ອງ. ຢູ່ນີ້ເຮົາຈະສະເດີດພີ່ນ້ອງ. ໝາກອັນກະທັນ ໝາກສົມມໍ ໝາກສົມມໍໜ່ວຍເຮົາໃຫຍ່ ຕົກລົງມາໃສ່ສັງກະສີ ສຽງດັງເຕີ້ງໂລດ. ໄຂ່ມັນຕິດໄຂ່. ອັນຫອຍແຄງ ເຈົ້າບໍ່ໄດ້ບາຍຫົວປາ. ປ້າ ນີ້ໃສ່ຄັກຂະໜາດນ້ອງນ້ອຍ ສົດຂະໜາດເລີຍ. ຖ້າສົດນີ້ແຊບຂະໜາດເລີຍພີ່ນ້ອງ ຫອຍແຄງ. ມື້ເອື້ອຍໝີເພິ່ນອັນຊື້ມາຂຶ້ນເຮືອນນະພີ່ນ້ອງ ອັນເສຍດາຍເນາະ ມັນໜ້ອຍເນາະ. ສົດໆ ແຊບໆ ມື້ນັ້ນກະ ຫອຍແຄງແຊບມື້ນັ້ນ. ກໍເລີຍວ່າ ໂອ້ຍ ໃຫຍ່ເດ້ ກໍເລີຍຈັດອັນຫອຍແຄງອີກນະພີ່ນ້ອງ ກັບກຸ້ງກຸລານີ້ກໍດົນໆເຫັນເທື່ອ ກໍເລີຍວ່າຈັດຊະ. ຕະຫຼາດເຊໂນເຮົາ ເຜົາ ເຜົານອນຫັນຫຼັງໃສ່ ເຜົາແລ້ວບໍ່ເປັນຫຍັງ ຍັງລຽດໄດ້ຫະ. ລົມ ລົມແຮງ. ຄຣິສມາດພີ່ນ້ອງ ຄຣິສມາດ. ຄຣິສມາດໜາວ. ອາຟຣິການີ້ບໍ່ໜາວປານໃດ ປີນີ້ນີ້ເນາະ ຮູ້ສຶກວ່າລົມມາຊ່ຳນີ້ລະເປັນເລີຍ. ຕົວມັນງິ້ວມື້ນີ້ກະ ແມ່ນໆ ໄດ້ຍິນສຽງປະກາດອັນອອກມາຢູ່ ມີຄົນໄປໂມ້ໄປອີ່ຫຍັງຫັ້ນ ບຸນຂອງເຂົ້າເນາະ. ບ້ານເຮົາກະເດືອນໜ້າ. ບ້ານເຮົາກະຍ່ານ້ອຍແຈ້ງມາແລ້ວເນາະ. ມື້ໃດ? ວັນ ເດືອນໜ້າ ວັນທີ 2. 2 ບໍ? ມື້ວັນທີ 1 ປະມານ ຄືວ່າ 13 ຄ່ຳເພິ່ນວ່າ ເດືອນ 2 ລາວ ກະເຖິງວັນທີ 1 ເດືອນ 1 ເລີຍພີ່ນ້ອງ ຕ່າງວ່າສະຫຼອງປີໃໝ່ຈັງເນາະ. ປະມານນັ້ນບໍ່ຈັກ ຈັ່ງບໍ່ໄດ້ເປືອງ ແລ້ວເຂົ້າດາວ ຈັ່ງບໍ່ໄດ້ເປືອງຫຼາຍເທື່ອນະ. ແບບຢູ່ບ້ານເຮົາເຂົາເຈົ້າມັກໄດ້ສະຫຼອງປີໃໝ່ນະພີ່ນ້ອງ ແລ້ວບັດນີ້ລະສະຫຼອງປີໃໝ່ກັບສະຫຼອງບຸນບ້ານນຳກັນຈົບເລີຍ. ໃບນ້ອຍ ໃບນ້ອຍເນາະ. ແມ່ກໍວ່າມັນເບິດແລ້ວ ກໍບໍ່ໄດ້ຖາມ. ລືມເກັບເອົາໄວ້ເລີຍແມ່ ລືມຄູ່ມື້ ທີ່ຈິງແຊບສຸດຍອດນະ. ບໍ່ມີບຸນໄດ້ກິນເຂົ້າອີກເລີຍ. ເຂົ້າກັນແຮງກັບພັນປູພັນປາໄປເລີຍ. ໃບຊະປູນະພີ່ນ້ອງ. ວ້າ ອີ່ມຂະໜາດ ນ້ອງນ້ອຍຈະເຊັດປາກເລີຍພີ່ນ້ອງຕອນນີ້. ແຊບແຮງ ມັນນົວຫັ້ນນະພີ່ນ້ອງ ກຸ້ງນີ້ ກຸ້ງສົດ. ເກືອບເບິດເລີຍ. ມະພ້າວຫອມຄືຊິແຊບຢູ່ ຄືຊິແຊບຢູ່. ແມ່ນໆ ເຮັດມະພ້າວອ່ອນເນາະ ເອົາທຽນອອກກ່ອນ. ທີ່ຈິງເພິ່ນບໍ່ໄດ້ໂລຍເມັດອັນນີ້ໃຫ້ເດ້ ແຕ່ສຸກັນຢາກໂລຍພີ່ນ້ອງ ບອກໃຫ້ເພິ່ນໂລຍໃຫ້ ມັນກໍເລີຍແບບເປັນຢ່າງທີ່ເຫັນເລີຍ ມັນຊຶມ. ອໍ ທຽນກັບມະພ້າວ ຫ້າອັນເນາະ. ເປັນຫຍັງແມ່ສະໝັກ ໄລ່ໄກ່ ໄກ່ ໄກ່ເຂົາເຈົ້າຫັ້ນພີ່ນ້ອງເອີຍ ບິນເຂົ້າມາບັກຫຼາຍໆ ມາຢູ່ເຮືອນໄດ້ຍິນ. ອ້າ ໂບ ນີ້ໄດ້ໂບນຳ ໃຫ້ອັງເປົາ ກິນໃສ່ຄໍ. ເອົາເຄ້ກມະພ້າວອ່ອນດີກວ່າວ່າຊັ້ນ. ເດ້ ໄດ້ຢູ່ບໍ່ ແມ່ນແທ້. ຄົນຄືບໍ່ອັນຫຍັບແບບແກ້ສະບາຍ. ໄດ້ຢູ່. ເອົາຜັກລົງກ່ອນ. ມື້ນີ້ຊິເກັ່ງຫອຍແຄງ. ນັ້ນ ຫອຍແຄງອັນກິໂລເຄິ່ງພີ່ນ້ອງ ທີແລກວ່າກິໂລໜຶ່ງຢ້ານບໍ່ອີ່ມ ເອົາກິໂລເຄິ່ງ ກິໂລເຄິ່ງແລ້ວບໍ່ເບິດ. ເອົາອີກສອງໜ່ວຍ ອີກສອງໜ່ວຍ. ແຕ່ໃຫຍ່ໆນະ. ກິນຮອດຕອນທ່ຽງພຸ້ນພີ່ນ້ອງ. ແມ່ນ ພໍດີຕອນທ່ຽງ. ປາຄໍ່ນີ້ຮອດຕອນແລງເລີຍພີ່ນ້ອງເອີຍ. ປາຄໍ່ແຕ່ວານນີ້ ຍັງຢູ່. ບັດກິນຕອນທ້າຍໆໄປ ມັນເຫຼືອໜ່ວຍ ແຊບໄປໄດ້ຫອຍແຄງນີ້ ຍ່າງກໍໄດ້. ໄປເອົາຂຶ້ນຕູ້ໄວ້ກ່ອນ. ຍ່າງ ຄືວ່າເພິ່ນມື້ແລກອຸ່ນອີກເພິ່ນວ່າ. ເອົາພີ່ນ້ອງຕັດເຄ້ກເລີຍ. ຄຣີມຂາວ ໆ ແມ່ເອົາໜ້ອຍໜຶ່ງນະແມ່. ມື້ນັ້ນອັນໃຜກໍຊື້ເຄ້ກບໍ່ໄດ້ຈານ ໄມ່ມີບໍ່? ໄມ່ມີ. ແມ່ນ ບໍ່ໄດ້ຈານ ບໍ່ໄດ້ບ່ວງ. ເອົາແມ່ ບໍ່ໄດ້ມີດ. ແມ່ຫວາກ່ອນ. ແຕ່ດີຍັງໄດ້ທຽນບໍ່? ໄດ້ທຽນເນາະ. ບໍ່ຊັ້ນໄດ້ໃຊ້ທຽນອັນນັ້ນແທ້ພີ່ນ້ອງ ທຽນບູຊາ ທຽນເຜິ້ງ ເພາະວ່າເອື້ອຍໝີເພິ່ນບໍ່ເຄີຍຊື້ເດ້ ເພິ່ນບໍ່ຖາມເອົາ ຄືເຮົານີ້ຖາມເອົາໄດ໋. ຫາຮ້ານຍັງບໍ່ເຫັນເອື້ອຍໝີນະ. ຖາມເອົາວ່າ ອັນໃຫ້ແຖມທຽນເຮົາບໍ່ ແຖມອັນຈານເຮົາບໍ່ ແຖມມີດເຮົາບໍ່ ຊັ້ນ ນີ້ມາແລ້ວ. ພໍເປັນວິທີແມ່ວ່າ ນີ້ ມະພ້າວອ່ອນ ຕອນມະພ້າວອ່ອນ ສະໝຸນໄພ ເປັນຕອນໃຫຍ່ໆເລີຍ. ຄືຊິແຊບຢູ່ແບບນີ້ເນາະ. ລະມຸນ ຫອມ ລະມຸນ. ເອົາໜຸ່ມ ມະພ້າວໄຫຼ ໜຸ່ມນ້ອຍມັກກິນມະພ້າວແທ້ເດ້ພີ່ນ້ອງເນາະ. ຖືກໃຈເລີຍນີ້ ສຸດຍອດເລີຍ. ອ້າວ ຈານໄປໃສເບິດຈ້ະ? ໂອ້ຍ ແຊບ ຊ້ອນນຳແມ່ຕິ. ຊ້ອນສອງ. ມັນອີກຈານໜຶ່ງຊ້ອນສອງນຳໜຸ່ມ. ແຊບ ແຊບ. ແມ່ນ ກິນບໍ່ໄດ້ເນາະ. ບໍ່ແມ່ນ ແມ່ນບໍ່? ໂອ້ ຊ້ອນສອງ ເພິ່ນໃຫ້ຫົກອັນ. ແຊບອີ່ຫຼີຕົວຂຽວ. ແຊບເນາະ. ແຕ່ຫຍັງມັນອັນໃຈເນາະ. ອັນຂະໜົມປັງມັນ ກິນເລີຍ. ບໍ່ຫວານຂະໜົມປັງ. ບໍ່ຫວານ. ມາເດີພີ່ນ້ອງ ກິນເຄ້ກນຳກັນເດີ. ເດີ ຮອດຄາວກິນເຄ້ກແລ້ວ ກິນຂອງຄາວແລ້ວ ມາກິນຂອງຫວານຕໍ່ພີ່ນ້ອງ. ມາກິນເຄ້ກນຳກັນພີ່ນ້ອງ. ໄດ້ກິນເຄ້ກໂຕກຽວແລ້ວກະໃຫ້ໂຕກຽວມີແຕ່ຄວາມສຸກຄວາມຈະເລີນເດີ. ອ້າຍເພິ່ນຜູ້ເຮັດໃຫ້ໂຕກຽວກະໃຫ້ອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍ ເດີນທາງໄປໃສກະຕະຫຼອດປອດໄພ ເງິນຄຳກະເຮັດເຄ້ກ ເຮັດວັນເກີດໃຫ້ໂຕກຽວ ເງິນຄຳກະໃຫ້ໄຫຼມາຄືແມ່ນ້ຳງື່ມ ໄຫຼຕື່ນຄືແມ່ນ້ຳຂອງ ເປັນກະເປົາແໜ້ນອັ່ງເດີ. ສາທຸ ເດີນທາງໄປໃສໃຫ້ແຄ້ວຄາດປອດໄພເດີ. ເພິ່ນລວຍແລ້ວກໍຂໍໃຫ້ລວຍອີກ ລວຍຍິ່ງໆຂຶ້ນໄປເດີ. ສາທຸ. ໂດຍ. ອບບຸນຂອບຄຸນຫຼາຍໆເດີ ພີ່ FC ເດີ ຂໍໃຫ້ເພິ່ນມີຄວາມສຸກກາຍສະບາຍໃຈເດີ ອາຍຸໝັ້ນຂວັນຍືນເນາະ ເຮັງໆລວຍໆເດີ. ເຄ້ກມື້ນີ້ກໍແຊບແຮງພີ່ນ້ອງ. ແມ່ນ. ແຊບຂະໜາດເລີຍ. ແຊບ ເຄ້ກມະພ້າວອ່ອນ. ຄັນໄດ້ກິນແບບນີ້ຕອນຍັງນ້ອຍຫັ້ນນະ ແບບ ໂອ້ ຄືຊິແບບປານໄດ້ຂຶ້ນສະຫວັນພຸ້ນບໍ່ຈັກພີ່ນ້ອງ ແບບບໍ່ເຄີຍກິນອີ່ຫຼີເດ້ ແຕ່ກີ້ຫັ້ນຍັງນ້ອຍຫັ້ນພີ່ນ້ອງ ໄມ່ເຄີຍມີວັນເກີດ. ບາງເທື່ອເຮົາໄປ ມັນຢາກເບິດພີ່ນ້ອງ ເຄ້ກມະພ້າວອ່ອນເພິ່ນເຮັດໜ້ອຍເນາະ ຮອບນີ້ໄດ້ເຄ້ກມະພ້າວອ່ອນ. ແຊບອີ່ຫຼີ ແຊບໆ ຊີມມັນກໍແຊບໆ ຂາວລະມຸນ ເອົາໄວ້ປາດກິນເອງພີ່ນ້ອງ ໃສ່ຕູ້ເຢັນໄວ້ ນ້ອງນ້ອຍກິນໄດ້ຕະຫຼອດ. ແຊບ ເພິ່ນມັກຕອນໝາກພ້າວ ເສຍດາຍຕອນໝາກພ້າວໜ້ອຍເພິ່ນວ່າ. ສຳລັບຄລິບນີ້ຝາກເປັນກຳລັງໃຈ ກົດໄລ ກົດແຊ ແລະ ບໍ່ຂ້າມໂຄສະນາເດີພໍ່ແມ່ພີ່ນ້ອງ. ສະບາຍດີ. ສະບາຍດີ. ບາຍບາຍ.